ໄທບ້ານເຂົາໄປເກັບນະ ເຂົາໄປເກັບ ຈັກລະຄົນລົດຊິງເຕັມໝາກມ່ວງໝົດ. ຄົນເຕັມນີ້ ເຂົາລົດຊິງໄປເກັບເອົາເລີຍ. ໂອ້ ແລ້ວຢູ່ພີ້ບໍ່ມີໃຜເອົາຕິ? ບໍ່. ຢູ່ພີ້ມັນໄກເນາະ ເຂົາຄ້ານໄປເນາະ. ໄດ້ຕິກວ່າມື້ໃດມານະ? ເຂົາບໍ່ໄດ້ບອກເລີຍ. ຕອນແລກອັນນີ້ແລ້ວ ບໍ່ຖ້າອ້າຍໄດ້ ຄັນຊັ້ນອ້າຍກໍໄປເກັບນຳ ໂອ້ ໝາກມ່ວງອະ. ໄດ້ຫຼາຍບໍ່? ສ່ຳ 10 ໝາກ. ອ່ະ ນີ້ໄງ ດຽວເຮົາເຕົ້າຊັ້ນນະ. ເອົາ ມັນບໍ່ສຸກຫວາ? ຜັກສຸກ ບໍ່ໄດ້ເກັບ ມັນເຈັບຫົວແດ່ນີ້ໝົດເລີຍ. ແຕ່ຍັງບໍ່ນີ້ມາໄວ້ເລີຍຊັ້ນນະ ໄກຫວາ? ໄກ ໂອ້ຍ ຍ່າງມາເມື່ອຍ ເມື່ອຍ. ຢູ່ໃສໄປເອົາບ່ອນໃດ? ບ່ອນຕູບເກົ່າຫັ້ນນະ. ຕູບເກົ່ານີ້ນະ? ນະ ຫາກວ່າໄປທາງນີ້ພີ້ ປາກເກົ່າທີ່ໄປອັນ ອ້າຍຂຶ້ນ ລົງຂຶ້ນນັ້ນນະ. ຫາກວ່ານ້ອງໄປບ່ອນທີ່ບໍ່ມີທີ່ຟາກນີ້ນະ ມ່ວງນະ. ນີ້ມັນເບິດລະ. ສະບາຍທ່ານຜູ້ຊົມ ນີ້ພາໄປຫຼິ້ນນຳໄອ້ໜຸ່ນກ່ອນບັດນີ້. ໄອ້ໜຸ່ນວ່າເປັນໄຂ້ ແຕ່ວ່າດີແລ້ວແຕ່ບັດນີ້ເນາະ. ໂອ້ ໄອ້ໜຸ່ນ ບໍ່ບອກບໍ່ຫຼອດຢູ່ທ່າອ້າຍເດ້. ເອົາວ່າ ຕິກກັບບຸນຫຼອດນີ້ປະກັນເນາະ. ອັນນີ້ຖ້ານ້ອງກິນໄດ້ແລ້ວກໍຝາກໃຫ້ໄອ້ບຸນຫຼອດເດີ. ປະໄປກິນນຳກັນ ປະໃຫ້ລູກກິນແດ່. ໂອ້ຍ ຕາຍ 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 ສະຕິກເກີນີ້ປະອ້າຍເນາະ. ຕັ້ງມຸມກ້ອງຄັກໆກ່ອນ. ໄຂ້ຈັກມື້ເກາະ? ສີ່ມື້. ສີ່ມື້ ກໍດີແລ້ວ. ສີ່ມື້ ແປດມື້ນີ້ແຫຼະ. ນ້ອງເປັນຫຍັງ ເປັນໄຂ້ຢູ່ປ່າພຸ້ນມານີ້? ບໍ່ ໄຂ້ຢູ່ບ້ານນີ້. ເອົາ ນ້ອງໄປປ່າເດ້? ນ້ອງໄປປ່າ ໄປເກັບໝາກມ່ວງ ໄປເອົາມາ ເປັນມຶນ ເປັນເມົາ ວິນ ເປັນຫົວ. ໄປ ນ້ອງໄປອອກຈາກ ໄປເກັບໝາກມ່ວງມາແລ້ວເປັນໄຂ້. ອ້າວ ມື້ນັ້ນອ້າຍມາຫັ້ນ ນ້ອງໄປນອນບໍ່ ຫຼືນ້ອງໄປເກັບມາຕອນແລງ? ແລງ. ຕອນແລງລາວມານີ້. ຕິກເວົ້າສູ່ນ້ອງຟັງບໍ່ວ່າອ້າຍມານະ? ບໍ່ ບໍ່ໄດ້ເວົ້າຟັງເລີຍ. ອາທິດແລ້ວອ້າຍກໍມາ. ອາທິດແລ້ວກໍມາ. ນະ ມາແລ້ວນ້ອງກໍພາໄປເກັບໝາກມ່ວງນະ. ອັນ ໄອ້ຍົງ ໄອ້ຍົງ. ໄປ ຈັກໂມງຕອນແລງ ແລງຄ່ຳຫວາ ມານະ? ແລງຄ່ຳນັ້ນລົງມາ. ໂອ້ ຕອນແລກອັນນີ້ແລ້ວ. ບໍ່ຖ້າອ້າຍໄດ້ ຄັນຊັ້ນອ້າຍກໍໄປເກັບນຳ ໂອ້ ໝາກມ່ວງອະ. ໄດ້ຫຼາຍບໍ່? ສ່ຳ 10 ໝາກ. ນີ້ໄງ ດຽວເຮົາເຕົ້າຊັ້ນນະ. ເອົາ ມັນບໍ່ສຸກຫວາ? ຜັກສຸກ ບໍ່ໄດ້ເກັບ ມັນເຈັບຫົວແດ່ນີ້ໝົດເລີຍ. ແຕ່ຍັງບໍ່ນີ້ມາໄວ້ເລີຍຊັ້ນນະ ໄກຫວາ? ໄກ ໂອ້ຍ ຍ່າງມາເມື່ອຍ ເມື່ອຍ. ຢູ່ໃສໄປເອົາບ່ອນໃດ? ບ່ອນຕູບເກົ່າຫັ້ນນະ. ຕູບເກົ່ານີ້ນະ? ນະ ຫາກວ່າໄປທາງນີ້ພີ້. ປາກເກົ່າທີ່ໄປອັນ ອ້າຍຂຶ້ນ ລົງຂຶ້ນນັ້ນນະ. ຫາກວ່ານ້ອງໄປບ່ອນທີ່ບໍ່ມີທີ່ຟາກນີ້ນະ ມ່ວງນະ. ນີ້ມັນເບິດລະ. ບ່ອນແຕ່ຕູບເກົ່າຫັ້ນ ນີ້ຫັ້ນ ມີທີ່ມັນເຕີພຸ້ນນະ ມີມັນເບິດແລ້ວ ເຮົາເກັບ. ໝົດແລ້ວ. ຍັງບໍ່ມີສາມເຮືອນລະ. ນ້ອງໄດ້ເອົາມາຂາຍບໍ່? ມາຂາຍໄດ້ໂລໜຶ່ງ. ໂລໜຶ່ງ ໄດ້ເງິນເທົ່າໃດ? ໄດ້ 10 ພັນ. 10 ພັນ. ອັນນ້ອຍໆແທ້ຊັ້ນນະ. ນ້ອຍໆ ມັນບໍ່ມີຫຼາຍ. ນ້ອງກິນໝົດນະ. ເຂົາໄປເກັບນຳຫວາ? ແຖວບ້ານເຂົາໄປເກັບນະ. ເຂົາໄປເກັບ ຈັກລະຄົນລົດຊິງເຕັມໝາກມ່ວງໝົດ. ຄົນເຕັມນີ້ ເຂົາລົດຊິງໄປເກັບເອົາເລີຍ. ໂອ້ ແລ້ວຢູ່ພີ້ບໍ່ມີໃຜເອົາຕິ? ບໍ່. ຢູ່ພີ້ມັນໄກເນາະ ເຂົາຄ້ານໄປເນາະ. ໄດ້ຕິກວ່າມື້ໃດມານະ? ເຂົາບໍ່ໄດ້ບອກເລີຍ. ໄປເລີຍ. ບໍ່ບອກວ່າມື້ໃດມາເລີຍ. ນ້ອງບໍ່ໄປນຳເຂົາຕິ? ບໍ່ໄປຫາເຂົາຕິ? ບໍ່ໄປ. ເບິ່ງດຽວມື້ອື່ນມື້ຮືໄປໝາກມ່ວງ. ເອົາຊິ ຕູບເກົ່າ. ຕູບເກົ່າຫັ້ນ ມັນສຸກແລ້ວຊະບໍ່? ສຸກແລ້ວ. ໄປແລ້ວ ຮອດເຖິງພູວານຫັ້ນ ຍ່າງຂຶ້ນ ປົມກົກໄມ້ໄຮເຍີ ແລ້ວກໍຮອດແຫຼະ. ມາໝໍຊັ້ນລະເນາະ. ນ້ອງມານອນເຮືອນພະວານນີ້ກໍໄດ້ເນາະ ຢາກນອນເນາະ ຂຶ້ນໄປເອົາຫັ້ນກໍລົງມາ. ຂຶ້ນເອົາເທິງລົງມາ. ທັນສຸກແລ້ວສະບໍ ທັນສຸກຕິ. ສຸກແລ້ວ. ນ້ອງເກັບເອົາໂຕຫຼົ່ນມັນຫວາ ຫຼືຂຶ້ນເອົາ? ຫຼົ່ນເອົາ. ເອົາໂຕຫຼົ່ນພີ້ນີ້. ບໍ່ໄດ້ຂຶ້ນເອົານີ້. ບໍ່. ຂຶ້ນບໍ່ໄດ້ນີ້. ບໍ່ໄດ້. ສູງ. ຫຼົ່ນບົບ ຫຼົ່ນບົບ. ມັນບໍ່ແຕກຫວາຫຼົ່ນນະ? ບໍ່ແຕກ. ກໍເລີຍບໍ່ຫຼົ່ນນີ້ບໍ່ສຸກ. ເອົາ ບາດມັນສຸກມັນບໍ່ຫຼົ່ນນີ້ ມັນຟ້າບໍ່ລົມ. ຟ້າບໍ່ລົມ. ຄັນລົມຕົກ. ຖ້າເອົາແຕ່ໂຕຫຼົ່ນມັນເນາະ ໂຕຕົກລຸ່ມພີ້ເນາະ. ຕົກລຸ່ມ. ອ້າຍຄິດວ່ານ້ອງຂຶ້ນເອົາ ບໍ່ແມ່ນ? ແມ່ນ ຂຶ້ນເທິງສົ້ມ. ມັນບໍ່ສຸກເລີຍເນາະ. ຖ້າແຕ່ມັນຫຼົ່ນເອົາເນາະ. ຫຼົ່ນ. ມື້ວານນີ້ຍັງນອນຢູ່ນີ້ຢູ່ເນາະ ຕິກເນາະ? ຄືນນີ້ນະ. ຄືນນີ້ນອນ. ແລ້ວແມ່ຈະມາແຕ່ມື້ໃດ ແມ່ຕິກນະ? ມາຕອນແລງ. ມາຕອນແລງ ມາສວນໄປເລີຍ. ແລງມາສວນ ແລ້ວນອນຕື່ນມາແລ້ວກໍ ໄປເລີຍ. ເລີຍ. ເອົາ ບໍ່ແມ່ນອັນນ່ະ ເຂົາຮອດຫ້ວຍມ້ຽງບໍ່ຮອດຕິ ເຂົາເອົາບ່ອນໝາກມ່ວງນີ້. ເອົາໝາກມ່ວງນີ້ແຫຼະ. ພຸ້ນເຂົາບໍ່ໄປ. ບໍ່ມີຫຍັງກິນໃນພຸ້ນເນາະ. ນີ້ເຂົາຕັ້ງໄຟ ເຂົາກໍຮອດແລ້ວເນາະ. ແຕ່ເຂົາຈະມາກິນໝາກມ່ວງຊື່ເນາະ. ໝາກມ່ວງໝົດແລ້ວ ເຂົາບໍ່ຢູ່ແລ້ວ ເຂົາໄປຊອກກິນໄກ. ນີ້ໝາກມ່ວງຍັງສຸກຢູ່ ເຝົ້າຢູ່ຫັ້ນເນາະ. ຍັງບໍ່ຫ້າຕົ້ນ ຍັງບໍ່ຫຼາຍກໍໝາກມ່ວງ. ຫ້າຕົ້ນ. ຫ້າຕົ້ນກໍໄປເລາະເບິ່ງຄວາມເປັນນຳ ເປັນຫຼາຍ. ເປັນຈັກຕົ້ນ? ຫ້າຕົ້ນ. ບໍ່ ລາວເປັນໝາກຈັກຕົ້ນ? ຫ້າ. ຫ້າຕົ້ນ. ຖ້າແຕ່ມັນສຸກເອົາແມ່ນເນາະ. ລາວເປັນຫຼາຍບໍ່ແຕ່ລະຕົ້ນນະ? ເປັນຫຼາຍ. ຫາໄດ້ກິນຢູ່ເນາະ. ດຽວນີ້ຫຼົ່ນ ເຮົາຫຼົ່ນໜ້ອຍດຽວນີ້ນະ. ຫຼົ່ນໜ້ອຍ. ມັນບໍ່ສຸກດີແທ້ເນາະ. ຢູ່ຕົ້ນລຸ່ມແປະ ອັນເຮືອນພໍ່ວັນເປັນຫຼາຍ. ນະ. ມື້ໜຶ່ງຫຼົ່ນ ຫຼົ່ນ ຫຼົ່ນ ແຕ່ເຂົາມາກິນ. ກະແຕມາກິນນຳນະ. ກະແຕຕົວໜຶ່ງ. ອັນບ່ອນໂຕໄມ້ຄ້ອນ ອັນໂຕຕົ້ນໄມ້ໃຫຍ່ຫັ້ນສຸກບໍ່ ຕົ້ນນັ້ນນະ? ຕົ້ນອັນມີໂຕໄມ້ລົ້ມທັບທາງເທິງ ແລ້ວເຮົາກາຍໄປໜ້ອຍໜຶ່ງນະ ສຸກບໍ່? ນັ້ນກໍສຸກ. ເປັນແນວນີ້. ບ່ອນເຮົາຍ່າງໄປຕະຫຼອດນະເນາະ. ມັນເປັນຕົ້ນໃດໄດ້ສຸກຈາກຕົ້ນ ຕົ້ນແປງໃຫ້ປະມານຕົ້ນເທິງຫັ້ນ ແລ້ວກໍໃສ່ອີກ. ຕົ້ນເທິງຫັ້ນກໍບໍ່ມີ. ບໍ່ມີ. ເປັນ. ມີແຕ່ອັນຕົ້ນລຸ່ມພີ້ເນາະ. ຕົ້ນລຸ່ມກໍມີ. ແລ້ວເຂົາໄປນອນຕົ້ນໃດນະ ເຂົາຕິກໄປນອນຢູ່ຕົ້ນໃດເນາະ ເຂົາຕາມເຂົາວ່ານະ? ນອນຕົ້ນຫັ້ນແຫຼະ ອົມຢູ່ບ່ອນທາງຫັ້ນແຫຼະ. ບ່ອນມີນ້ຳຫັ້ນນະ? ບ່ອນເຮົາລ້ຽງງົວແຕ່ກີ້ນະ? ຢູ່ຫັ້ນ ຕື່ນມາແລ້ວຢາກກິນໝາກມ່ວງລົງເກັບເອົາ. ເຂົານອນບ່ອນເຂົາລ້ຽງງົວເກົ່າຫັ້ນບໍ່? ນອນບ່ອນເກົ່າຫັ້ນເນາະ ຊັ້ນເນາະ. ບ່ອນເກົ່າ. ແຕ່ວ່າບັດຢາກນັ້ນລະມັນລົງມາເກັບຢູ່ລຸ່ມພີ້ເນາະ. ເກັບໄປກິນ. ເຂົາກໍບໍ່ນອນໄກເນາະ ຄັນຫ້ວຍມ້ຽງໃກ້ໆເນາະ. ຫ້ວຍມ້ຽງຊິຂຶ້ນມາເອົາຢູ່ພີ້ກໍຍາກເນາະ. ຍາກ. ມັນໄດ້ຂຶ້ນພູລົງພູເດ້ເນາະ. ຂຶ້ນລົງພູ. ຄັນຢູ່ນີ້ແທ້ໝໍເນາະ. ໂອ້ ແຕ່ໄປນອນກິນໝາກມ່ວງນີ້ຕິກນີ້. ກິນໝາກມ່ວງ. ມີອີມຸກເດ້ ພາກໍມານະ ຈອມ. ຈອມ. ມຸກຢູ່ນຳແມ່ພຸ້ນນະ. ເຂົາກິນໝາກມ່ວງຢູ່ໃສນັ້ນນະ? ໄຮ່ໄຊນາເພິ່ນກໍມີນະ. ມີທີ່ມຸກຄືເກົ່າ. ກາຍຫ້ວຍມ້ຽງໄປພຸ້ນນະ. ເຂົາຢູ່ໝໍກັນນີ້ວ່າຊັ້ນນະ? ຢູ່ກັນໝົດແຫຼະ. ເຂົາຢູ່ກັນທັງໝົດນີ້. ອັນໄປແມ່ປຸກເຕັງປຸກເຕັງຢູ່ຫັ້ນແຫຼະ. ນີ້ ສະແດງເຂົາມາຈຸມກັນຢູ່ຫັ້ນແຫຼະເນາະ. ມື້ນັ້ນນ້ອງໄປແລ້ວ ປຸກເຕັງປຸກເຕັງແງດແງດກິນໝາກມ່ວງ. ແລ້ວມື້ໃດ ແລ້ວແພດນ້ອງມື້ໃດໄດ້ໄປຕື່ມນະ? ຕື່ມມື້ອື່ນ. ມື້ອື່ນ ມື້ອື່ນລະໄປ. ໂອ້ ອ້າຍຈະໄປນຳບໍ່ເນາະ? ໂອ້ ອ້າຍມື້ອື່ນອ້າຍບໍ່ວ່າງ. ໂອ້ ນີ້ພຸ້ນແຫຼະ ອາທິດ ໜ້າ ອາທິດໜ້າພຸ້ນແຫຼະ. ຍາມເພິ່ນນ້ອງກັບມາກ່ອນ ໃຫ້ເຮົາໄປຕື່ມ ໃຫ້ມັນສຸກດີໆກ່ອນເນາະ. ໄດ້ແລ້ວ ໄປນອນກິນໝາກມ່ວງຈັກຄືນໜຶ່ງ. ຄືນໜຶ່ງ. ໄຕ່ເອົານີ້ ເພິ່ງໄຕ່ເອົານີ້. ຕອນຄືນມັນຫຼົ່ນບໍ່? ຫຼົ່ນ ເອົາຄືນ. ເວລາມັນຫຼົ່ນຕອນຄືນນີ້ ໄປໄຕ່ເອົາເນາະ ເພິ່ງໄປໄຕ່ເອົາເນາະ. ແຕ່ເກັບເອົາມາກິນ. ເດ້ກິນ ແຊບກໍເນາະ ມ່ວງເນາະ. ແຊບ. ຄັນຊັ້ນ ຄັນຖ້າມັນຕ້ອງໄປ ຄັນໄດ້ມາ ມາຕ້ອນອ້າຍເດີ ຈັກສີ່ຫ້າໜ່ວຍ ມາໄດ້ບາບໜ້າກໍໄດ້ກິນ ແຕ່ວ່າດຽວອ້າຍມາບໍ່ເຈີນ້ອງ ທິດແລ້ວກໍໄດ້ ທິດອ້າຍກໍມາ ນ້ອງວ່ານ້ອງໄປເກັບໝາກມ່ວງ ເສຍວ່າອ້າຍຖ້າແລ້ວມັນຢ້ານຄ່ຳກ່ອນ ອ້າຍກໍໜີກ່ອນ. ເກັບໝາກມ່ວງກັບມາເລີຍ. ຢູ່ນີ້ແຕ່ມິດໂອເນາະ ຢູ່ພຸ້ນເຂົາໄປບົງແປງຫຼາຍຄົນໂອເນາະ ພຸ້ນເນາະ. ພຸ້ນຫຼາຍ. ເຂົາມີເຫຼົ້າກິນບໍ່? ເຂົາກິນເຫຼົ້ານີ້. ເຂົາເຫຼົ້າເຂົາຊື້ບ້ານໜຶ່ງ ແມ່ອີເຊິກອັນຕຸກໜຶ່ງ. ຕຸກໃຫຍ່ບໍ່? ຕຸກນັ້ນເທົ່ານັ້ນ. ເຂົາຊື້ໄປດົນລະ? ດົນລະ. ເອີ ໝົດລະຕິບັດນີ້. ໝົດລະ. ໝົດເຂົາກໍມາຊື້ໃໝ່ເນາະ. ນ້ອງບໍ່ກິນແລ້ວຕິເຫຼົ້າດຽວນີ້? ກິນແລ້ວ. ເປັນໄຂ້ແລ້ວບໍ່ກິນເລີຍເນາະ. ກິນໄຂ້ກິນເຫຼົ້າ ຜິດຢາກະ. ເອີ ຜິດ ບັດນີ້ໄຂ້ໃຫ້ກິນເນາະ. ມີໄຂ້ມີແຮງ. ແລ້ວເງິນຈະໄປຊື້ ມີເງິນແຫຼະ. ເງິນ 10,000. 10,000 ກີບ. ຂາຍໝາກມ່ວງໄດ້ຕິ? ເກັບໝາກມ່ວງຂາຍ ເປັນເງິນໄປຊື້. ເອີ ເປັນເງິນໄປຊື້ ແລ້ວເຂົາແຕ່ງກິນມາໃຫ້ກິນບໍ່? ເຂົາເຮັດຫຍັງ ເຂົາເອົາຂອງກິນມາໃຫ້ກິນບໍ່? ເຄີຍໄດ້ກິນມື້ເຊົ້າ? ມື້ເຊົ້າມີກິນຫຍັງ? ໄປລຸກເກັບຜັກກໍບໍ່ໄດ້. ໜໍ່ເດບໍ່ມີ? ບໍ່ມີ. ຕ້ອງໄປເລາະບາດໜຶ່ງເລາະ ເລາະຕອນເຊົ້າບາດໜຶ່ງເລາະ. ແລ້ວເຂົ້າມີບໍ່ນະ? ເຂົ້າຢູ່ເທິງ. ເອີ ເອົາຢູ່ເທິງພຸ້ນນະ. ມີແຕ່ຕົ້ມໄຂ່ເອົາ ນ້ອງກິນມື້ນີ້ນະ. ຕອນເຊົ້າບໍ່ໄດ້ກິນເຂົ້າເທື່ອ? ບໍ່. ເອີ ຕົ້ມໄຂ່ແລ້ວກິນ. ຕົ້ມໄຂ່ກິນ. ເອີ ເຮັດກັບເຂົ້າ ຕົ້ມກິນຈັກໜ່ວຍອີ່ມນະ? ໜ່ວຍໜຶ່ງອີ່ມບໍ່? ໜ່ວຍໜຶ່ງກໍອີ່ມ. ໜ່ວຍໜຶ່ງກໍອີ່ມເນາະ ກິນເຂົ້າເອົາເນາະ. ແລ້ວມີເຂົ້າແລ້ວ ເຂົາເອົາມາໃຫ້ແລ້ວ ແລ້ວກໍໄດ້ເອົາ. ຕົ້ມກິນໄໝຊັ້ນນະ? ໄຂ່ໄປຕົ້ມໄຂ່ໄໝ? ຮອດຊ່ວຍກິນເຂົ້າແລ້ວເນາະ ກິນເຂົ້າແລ້ວເນາະ. ໂອ້ຍ ໄອ້ນູນນີ້ເປັນໄຂ້ດີສະເພາະເພິ່ນບໍ່ໄປນຳເຂົາແດ່. ຄັນດີແລ້ວໄປນຳເຂົາແລ້ວເນາະ ໄອ້ນູນເນາະ. ໄປແລ້ວ. ສົມມຸດອື່ນມື້ກໍຊິໄປແລ້ວນະ. ທຸກຄົນ ຄລິບນີ້ກໍລາກັນໄປພຽງເທົ່ານີ້ເນາະ. ພົບກັນໃໝ່ຄລິບຕໍ່ໄປ. ສະບາຍດີ.